ໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດສະໄໝທີ 9 ໃນວັນທີ 10 ມິຖຸນາ 2025, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຊີ້ແຈງຄຳຊັກຖາມຂອງສະພາແຫ່ງຊາດ ແລະ ຄຳຖາມເຈາະຈີ້ມຂອງສະມາຊິກສະພາແຫ່ງຊາດ ກ່ຽວກັບການຮັບປະກັນແຫຼ່ງທຶນ ໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃນໄລຍະ 6 ເດືອນທ້າຍປີ 2025 ໃຫ້ບັນລຸຕາມຄາດໝາຍ. ລັດຖະບານຈະມີມາດຕະການດຶງດູດການລົງທຶນຕື່ມຄືແນວໃດ, ໂດຍສະເພາະການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ, ທຶນຊ່ວຍເຫຼືອທາງການເພື່ອພັດທະນາ ຈະມີມາດຕະການຈັດຕັ້ງປະຕິບັດຄືແນວໃດ. ຕໍ່ບັນຫາດັ່ງກ່າວ, ທ່ານ ສັນຕິພາບ ພົມວິຫານ ໄດ້ໃຫ້ຮູ້ວ່າ, ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນ 6 ເດືອນທ້າຍປີ 2025 ບັນລຸຕາມຄາດໝາຍ, ລັດຖະບານກໍຄືກະຊວງການເງິນຈະສືບຕໍ່ສົມທົບກັບພາກສ່ວນທີ່ກ່ຽວຂ້ອງ, ຊຸກຍູ້ໃຫ້ທຸກແຫຼ່ງທຶນທີ່ໄດ້ຜ່ານການຮັບຮອງແລ້ວນັ້ນ ໄດ້ຮັບການຈັດຕັ້ງປະຕິບັດຕາມແຜນທີ່ສະພາໄດ້ຮັບຮອງ. ຄຽງຄູ່ກັນນັ້ນ, ລັດຖະບານຈະສືບຕໍ່ປະຕິບັດນະໂຍບາຍຕ່າງໆ ເພື່ອຊຸກຍູ້ສົ່ງເສີມ ແລະ ດຶງດູດການລົງທຶນຂອງພາກເອກະຊົນພາຍໃນຕ່າງປະເທດ ແລະ ທຶນຊ່ວຍເຫຼືອທາງການເພື່ອການພັດທະນາໃຫ້ແຂງແຮງກວ່າເກົ່າ ແລະ ໃຫ້ສາມາດບັນລຸໄດ້ຕາມຄາດໝາຍ. ໂດຍການສຸມໃສ່ຊຸກຍູ້ຕິດຕາມ, ກວດກາ ແລະ ສ້າງເງື່ອນໄຂໃຫ້ບັນດາໂຄງການລົງທຶນເອກະຊົນຂະໜາດໃຫຍ່ທີ່ໄດ້ອະນຸມັດແລ້ວ ສາມາດຈັດຕັ້ງປະຕິບັດໂດຍໄວ, ເປັນຕົ້ນ ໂຄງການທາງດ່ວນແລວໃໝ່ແຕ່ບ້ານໄຮ່ ເຂດທ່າງ່ອນ ເມືອງໄຊທານີ ຫາບ້ານນາຊ່າງເຫຼັກ ເມືອງທຸລະຄົມ ແຂວງວຽງຈັນ, ໂຄງການໄຟຟ້າພະລັງງານຊີວະມວນຢູ່ເຂດເມືອງໄຊ ແລະ ເມືອງຫຼາ ແຂວງອຸດົມໄຊ, ໂຄງການໄຟຟ້າພະລັງງານລົມຢູ່ແຂວງຜົ້ງສາລີ ແລະ ແຂວງອຸດົມໄຊ, ໂຄງການໄຟຟ້າແສງຕາເວັນຢູ່ເຂດນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ໂຄງການໄຟຟ້າພະລັງງານລົມກາລອງ ແລະ ໂຄງການໄຟຟ້າພະລັງງານລົມພິລາ ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ໂຄງການອື່ນໆ. ນອກຈາກນັ້ນຍັງຈະສືບຕໍ່ຫັນໂຄງການຂຸດຄົ້ນແຮ່ທາດແບບທົດລອງ ເປັນຕົ້ນແຮ່ເຫຼັກ, ແຮ່ຄຳ ແລະ ແຮ່ຫາຍາກ ເຂົ້າສູ່ການປະຕິບັດໃນຮູບແບບປົກກະຕິຕາມກົດໝາຍຢ່າງເຂັ້ມງວດ, ນຳເອົາໂຄງການທີ່ລັດຖະບານໄດ້ໂຈະ ແລະ ຖອນຄືນແລ້ວ ມາປະມູນເພື່ອຄັດເລືອກເອົາບໍລິສັດຜູ້ລົງທຶນໃໝ່ທີ່ມີມາດຖານເງື່ອນໄຂຄົບຖ້ວນ, ໂດຍສະເພາະດ້ານເຕັກນິກວິຊາການ, ທຶນຮອນ ແລະ ປະສົບການຕົວຈິງ, ເພື່ອເຮັດໃຫ້ໂຄງການດັ່ງກ່າວສາມາດສືບຕໍ່ຈັດຕັ້ງປະຕິບັດສຳເລັດຕາມແຜນ ແລະ ສ້າງລາຍຮັບເຂົ້າງົບປະມານແຫ່ງລັດ, ຄຽງຄູ່ກັບການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການລົງທຶນ, ສືບຕໍ່ປັບປຸງຖານຂໍ້ມູນ ແລະ ໂຄສະນາດຶງດູດເອົາການລົງທຶນໃໝ່ເຂົ້າໃນຂະແໜງການບຸລິມະສິດຕ່າງໆ. ສຳລັບການຊ່ວຍເຫຼືອທາງການເພື່ອການພັດທະນາ ຈະໄດ້ສົມທົບກັບບັນດາກະຊວງ, ອົງການ, ນະຄອນຫຼວງ ແລະ ບັນດາແຂວງ ເປັນເຈົ້າການຮີບຮ້ອນຈັດຕັ້ງປະຕິບັດບັນດາແຜນງານ ແລະ ໂຄງການທີ່ໄດ້ຮັບການອະນຸມັດແລ້ວໃຫ້ສຳເລັດໂດຍໄວ. ໂດຍສະເພາະແມ່ນການຍົກສູງຄວາມເປັນເຈົ້າການປະຕິບັດໜ້າວຽກ ແລະ ການຂໍອະນຸມັດເບີກຈ່າຍຢູ່ຂັ້ນທ້ອງຖິ່ນໃຫ້ໄວກວ່າເກົ່າ ແລະ ມີໝາກຜົນສູງ, ເພື່ອສ້າງເງື່ອນໄຂທີ່ດີໃນການລະດົມທຶນໃໝ່ຈາກບັນດາປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາໃຫ້ໄດ້ຫຼາຍກວ່າເກົ່າ. ນອກຈາກນີ້, ທ່ານ ສັນຕິພາບ ພົມວິຫານ ຍັງໄດ້ຊີ້ແຈງຄຳຊັກຖາມ ແລະ ຄຳຖາມເຈາະຈີ້ມກ່ຽວກັບການຫັນເປັນທັນສະໄໝໃນການເກັບລາຍຮັບ, ເຫັນວ່າກະຊວງການເງິນຍັງບໍ່ທັນສາມາດເຊື່ອມຕໍ່ລະບົບຂອງຕົນເຂົ້າກັບບາງຂະແໜງການ ແລະ ທ້ອງຖິ່ນໄດ້ເທື່ອ, ໂດຍສະເພາະການເສຍອາກອນທີ່ດິນ, ຄ່າບິນຜ່ານ ແລະ ອື່ນໆ. ກະຊວງການເງິນຈະມີທິດທາງປັບປຸງແກ້ໄຂຄືແນວໃດ? ຕໍ່ກັບບັນຫາດັ່ງກ່າວ, ທ່ານໄດ້ຊີ້ແຈງວ່າ ການເຊື່ອມຕໍ່ແລກປ່ຽນຂໍ້ມູນກັບຂະແໜງການທີ່ກ່ຽວຂ້ອງເຫັນວ່າ ຍັງບໍ່ທັນສາມາດເຊື່ອມຕໍ່ລະບົບເຂົ້າກັບບາງຂະແໜງການຂັ້ນສູນກາງທ້ອງຖິ່ນ ແລະ ຍັງມີຄວາມຊັກຊ້າ ເນື່ອງຈາກບາງຂະແໜງການກຳລັງຍົກລະດັບ ແລະ ພັດທະນາລະບົບ ເປັນຕົ້ນ ລະບົບຖານຂໍ້ມູນທີ່ດິນ, ຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ລະບົບອອກໃບເກັບເງິນບິນຜ່ານ ແລະ ລົງຈອດ, ຂະແໜງການໂຍທາທິການ ແລະ ຂົນສົ່ງ ແລະ ອື່ນໆ ບໍ່ມີຖານຂໍ້ມູນເປັນຮູບແບບອີເລັກໂຕຣນິກຄົບຊຸດ ແລະ ໄດ້ມາດຖານຕາມຄວາມຕ້ອງການຂອງກະຊວງການເງິນ. ບາງຂະແໜງການພັດທະນາລະບົບແລ້ວ, ການຄຸ້ມຄອງນຳໃຊ້ແມ່ນຍັງອີງໃສ່ຜູ້ພັດທະນາຕ່າງປະເທດເປັນຫຼັກ, ຍັງບໍ່ທັນມີນິຕິກຳໃນການຄຸ້ມຄອງນຳໃຊ້ທີ່ຊັດເຈນ, ເຮັດໃຫ້ການເຊື່ອມຕໍ່ມີຄວາມຫຍຸ້ງຍາກ. ບາງຂະແໜງການຍັງມີລະບົບຖານຂໍ້ມູນ, ຄວາມເຂົ້າໃຈຂອງຂະແໜງການໃນການເຊື່ອມຕໍ່ລະບົບຍັງບໍ່ທັນເປັນເອກະພາບ, ລົງລຽນ ແລະ ຍັງມີຄວາມກັງວົນຄວາມປອດໄພຂໍ້ມູນໃນການເຊື່ອມຕໍ່ລະບົບ. ສຳລັບທິດທາງແກ້ໄຂໃນຕໍ່ໜ້າ ຈະສືບຕໍ່ປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ເພື່ອພັດທະນາປັບປຸງລະບົບໃຫ້ສຳເລັດ, ສ້າງນິຕິກຳ ແລະ ລະບຽບການທີ່ກ່ຽວຂ້ອງໃນການອອກແບບ, ພັດທະນາ, ຄຸ້ມຄອງນຳໃຊ້ ແລະ ເຊື່ອມຕໍ່ລະບົບໃຫ້ມີຄວາມເປັນເອກະພາບກັນ, ລວມສູນຖານຂໍ້ມູນທີ່ສຳຄັນເຂົ້າມາໄວ້ໃນກະຊວງການເງິນ ເພື່ອເປັນຖານຂໍ້ມູນໃຫ້ແກ່ການວິເຄາະວິໄຈຂໍ້ມູນເສດຖະກິດການເງິນ, ການພັດທະນາ ແລະ ການເຊື່ອມຕໍ່ລະບົບຕ້ອງອີງໃສ່ຄວາມສາມາດພາຍໃນ, ນຳໃຊ້ເຕັກໂນໂລຊີທັນສະໄໝ, ຫຼຸດຜ່ອນການເອື່ອຍອີງຊ່ຽວຊານຕ່າງປະເທດເທື່ອລະກ້າວ. ການຊຳລະພັນທະລາຍຮັບທັງໝົດຕ້ອງຜ່ານລະບົບຊຳລະຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຮັບຮອງລາວ QR, ສາມາດຊຳລະໄດ້ຫຼາຍທະນາຄານ ແລະ ເຊື່ອມຕໍ່ລະບົບຂອງກະຊວງການເງິນ.